ໃນວັນທີ 16 ມິຖຸນາ 2025 ນີ້ ຢູ່ທີ່ຫ້ອງວ່າການປົກຄອງແຂວງສະຫວັນນະເຂດ, ກອງບັນຊາການທະຫານຊາຍແດນກອງທັບປະຊາຊົນລາວ ພ້ອມດ້ວຍຄະນະປະຕິບັດງານເພື່ອແກ້ໄຂບັນຫາຢາເສບຕິດ ບໍລິເວນຊາຍແດນລາວ-ໄທ ຮ່ວມກັບເຈົ້າກົມກິດຈະການຊາຍແດນທະຫານ ແລະ ຄະນະປະຕິບັດງານເພື່ອແກ້ໄຂບັນຫາຢາເສບຕິດບໍລິເວນຊາຍແດນໄທ-ລາວ ໄດ້ຈັດກອງປະຊຸມເພື່ອແກ້ໄຂບັນຫາຢາເສບຕິດບໍລິເວນຊາຍແດນລາວ-ໄທ ໄທ-ລາວ ຄັ້ງທີ 6 ໂດຍການເປັນປະທານຮ່ວມຝ່າຍລາວນຳໂດຍທ່ານ ພົນຈັດຕະວາ ອຸ່ນຄຳ ສີແຫວນວົງສັກ ຜູ້ບັນຊາການກອງບັນຊາການທະຫານຊາຍແດນກອງທັບປະຊາຊົນລາວ, ຫົວໜ້າຄະນະປະຕິບັດງານເພື່ອແກ້ໄຂບັນຫາຢາເສບຕິດບໍລິເວນຊາຍແດນລາວ-ໄທ ແລະ ຝ່າຍໄທນຳໂດຍທ່ານ ພົນໂທ ນັດທະພົງ ເພົາແກ້ວ ເຈົ້າກົມກິດຈະການຊາຍແດນແຫ່ງລາຊະອານາຈັກໄທ, ຫົວໜ້າຄະນະປະຕິບັດງານເພື່ອແກ້ໄຂບັນຫາຢາເສບຕິດບໍລິເວນຊາຍແດນໄທ-ລາວ ພ້ອມດ້ວຍຄະນະປະຕິບັດງານ ແລະ ຄະນະໜ່ວຍປະສານງານທັງສອງຝ່າຍເຂົ້າຮ່ວມ. ກອງປະຊຸມຄັ້ງນີ້ເພື່ອເປັນການປຶກສາຫາລື, ແລກປ່ຽນຄຳຄິດເຫັນ ແລະ ສະຫຼຸບຕີລາຄາຄືນ ການຈັດຕັ້ງປະຕິບັດວຽກງານຕາມເນື້ອໃນບົດບັນທຶກ ແລະ ຂໍ້ກຳນົດຂອງກອງປະຊຸມຄະນະປະຕິບັດງານ ເພື່ອສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດຕາມຊາຍແດນລາວ-ໄທ ໄທ-ລາວ ຄັ້ງທີ່ຜ່ານມາ. ກອງປະຊຸມຄັ້ງນີ້ໄດ້ເຫັນດີເປັນເອກະພາບໃນຫຼາຍມາດຕະການທີ່ສຳຄັນ ເພື່ອເຮັດໃຫ້ບໍລິເວນຊາຍແດນມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍ, ປາສະຈາກບັນຫາຢາເສບຕິດຢ່າງສິ້ນເຊີງ. ນອກຈາກນີ້ຍັງມີການຮ່ວມມືອື່ນໆໃນລະດັບສູນກາງ ແລະ ທ້ອງຖິ່ນຂັ້ນແຂວງ ໃນການປະສານງານແກ້ໄຂບາງຄະດີຢາເສບຕິດ, ເຊິ່ງມີຜົນສຳເລັດຫຼາຍດ້ານ ເຊັ່ນ ການຍຶດຈັບຢາເສບຕິດ ແລະ ຜູ້ຄ້າລາຍໃຫຍ່ໄດ້ຢ່າງຫຼວງຫຼາຍ. ສິ່ງເຫຼົ່ານີ້ເປັນການສະແດງເຖິງການເພີ່ມທະວີສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີລະຫວ່າງສອງຊາດ, ສອງກອງທັບ ລາວ-ໄທ ໄທ-ລາວ ໃຫ້ນັບມື້ກາຍເປັນຮູບປະທຳ ແລະ ກ້າວເຂົ້າສູ່ຄວາມເປັນຈິງ. ພ້ອມນັ້ນ, ສອງຝ່າຍຍັງຈະໄດ້ກຳນົດແຜນການໃນການແກ້ໄຂບັນຫາຢາເສບຕິດໃຫ້ມີຄວາມສອດຄ່ອງກັນ ແລະ ມີການຈັດຕັ້ງປະຕິບັດໃຫ້ມີປະສິດທິຜົນຍິ່ງຂຶ້ນ, ແນໃສ່ເຮັດໃຫ້ຊາຍແດນໃຫ້ກາຍເປັນຊາຍແດນແຫ່ງສັນຕິພາບ, ມິດຕະພາບ, ມີສະຖຽນລະພາບ ແລະ ການຮ່ວມມືດ້ານຕ່າງໆ ທີ່ສອດຄ່ອງກັບທ່າອ່ຽງລວມໃນຂົງເຂດອະນຸພາກພື້ນ ແລະ ສາກົນ, ທັງເປັນການສ້າງສະພາບແວດລ້ອມທີ່ເອື້ອອຳນວຍຄວາມສະດວກໃຫ້ສອງປະເທດໄດ້ພັດທະນາກ້າວໄປສູ່ຄວາມສີວິໄລ ແລະ ປາສະຈາກສິ່ງເສບຕິດຂອງສອງຝ່າຍ. ພ້ອມດຽວກັນຍັງເປັນການຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຕາມບໍລິເວນຊາຍແດນ, ເຊິ່ງເປັນການສ້າງເງື່ອນໄຂອຳນວຍຄວາມສະດວກໃຫ້ປະຊາຊົນທັງສອງປະເທດ ສາມາດທຳມາຫາກິນ, ປະກອບອາຊີບ, ເຮັດທຸລະກິດການຄ້າ, ການທ່ອງທ່ຽວ, ການລົງທຶນ ແລະ ສາມາດເດີນທາງໄປມາຫາສູ່ກັນຢ່າງສະດວກສະບາຍ ແລະ ມີຄວາມປອດໄພ. ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີຊາຍແດນຕິດຈອດກັບລາຊະອານາຈັກໄທ, ໂດຍມີແມ່ນ້ຳຂອງໄຫຼຜ່ານກາງທັງໝົດເກົ້າແຂວງ ແລະ ໄດ້ຕິດຈອດກັບ 12 ແຂວງຂອງລາຊະອານາຈັກໄທ. ດັ່ງນັ້ນ, ການພົວພັນຮ່ວມມືກັນຈຶ່ງເປັນສິ່ງຈຳເປັນ ແລະ ສຳຄັນໃນການຮ່ວມມືແກ້ໄຂບັນຫາຢາເສບຕິດ, ການຄ້າຂາຍສິ່ງຜິດກົດໝາຍຕ່າງໆ ແລະ ບັນຫາອື່ນໆຕາມບໍລິເວນຊາຍແດນໃຫ້ຫຼຸດໜ້ອຍຖອຍລົງ ແລະ ໝົດໄປເທື່ອລະກ້າວ. ເຊິ່ງກອງປະຊຸມຍັງຈະໄດ້ມີການຜັດປ່ຽນກັນເປັນເຈົ້າພາບ. ຈາກນັ້ນ, ຄະນະປະທານທັງສອງຝ່າຍໄດ້ພ້ອມກັນລົງນາມໃນບົດບັນທຶກກອງປະຊຸມ ເພື່ອເປັນການສືບຕໍ່ການພົວພັນຮ່ວມມື, ການແລກປ່ຽນຂໍ້ມູນຂ່າວສານຕ່າງໆຢ່າງຮອບດ້ານໃນການແກ້ໄຂບັນຫາຢາເສບຕິດບໍລິເວນຊາຍແດນລາວ-ໄທ ໄທ-ລາວ ໃນອະນາຄົດຕໍ່ໜ້ານຳອີກ.